ອມກຸນໆເດ້ເນາະ ຊ່ວຍເຂົ້າແລ້ວ. ຊຸມເພິ່ນນີ້ມັກໜຶ້ງເຂົ້າຕາເວັນເນາະ. ອ້າຍໄປອັນແຖວຊົນນະບົດນີ້ 2 ໂມງກໍໜຶ້ງເຂົ້າແລ້ວບາງຄົນ. ເຂົ້າເບິດ. ປະມານ 30 ແມັດທ່ານຜູ້ຊົມ. ດຽວລະເດ້ ໄປ. ນີ້ເຈົ້າຂອງເຮືອນ ເຈົ້າຂອງນ້ຳສ້າງ. ສຳບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ສະບາຍດີປ້າລຸງອາ ນ້າບ່າວນ້າສາວ ທັງພາຍໃນ ແລະ ຕ່າງປະເທດ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍເດີ ມື້ນີ້ທ່ານຜູ້ຊົມເນາະ. ມື້ນີ້ມາຫານ້ອງຄົນໜຶ່ງທ່ານຜູ້ຊົມເນາະ. ກະດົນແລ້ວ ເປັນເດືອນແລ້ວ ມາຄັ້ງລ່າສຸດນີ້ຄືເດືອນໜຶ່ງເຕັມໆ ທ່ານຜູ້ຊົມເນາະ. ເດືອນກວ່າໆພຸ້ນແຫຼະ ມາຫານ້ອງຈັນທ່ານຜູ້ຊົມເນາະ. ນ້ອງຈັນນະ ຄົນນ້ອຍໆ ໂຕຂາວໆເນາະ. ຈັກຊິວ່າບ້ານໃດ ນ້ອງຈັນ ບ້ານຫຍັງບໍ່ ລືມແລ້ວຊື່ບ້ານລາວທ່ານຜູ້ຊົມ. ບ້ານສະແລວ. ບໍ່ແມ່ນ ຢູ່ລຸ່ມພີ້ເນາະ. ວ່າແຕ່ວ່ານ້ອງຈັນຫັ້ນລະທ່ານຜູ້ຊົມເນາະ. ດຽວເຂົ້າໄປຫານ້ອງເພິ່ນເລີຍທ່ານຜູ້ຊົມ. ເດືອນໜຶ່ງແລ້ວເຮົາບໍ່ໄດ້ມາຫາ ເດືອນກວ່າໆແລ້ວ. ແຕ່ກ່ອນໜ້ານັ້ນກະຖ່າຍຄລິບກັບນ້ອງເພິ່ນກະເດືອນໜຶ່ງ ແລ້ວກະປາອີກເດືອນໜຶ່ງ ແລ້ວຈັ່ງໄດ້ມາຫາອີກເນາະ. ມື້ນີ້ມາຮອດເຮືອນນ້ອງເພິ່ນແລ້ວທ່ານຜູ້ຊົມ ເຮືອນເພິ່ນຢູ່ໃນພຸ້ນລະ. ໂອເຄ ເຂົ້າໄປຫານ້ອງເພິ່ນເລີຍເນາະ. ນີ້ນ້ອງຈັນ. ສະບາຍດີ. ສະບາຍດີ. ໂດຍ ເຮັດຫຍັງເທິງເຮືອນ? ທອດກ້ວຍ. ທອດກ້ວຍຍາມແລງ ມັນຮ້ອນຕົວະ. ຮ້ອນ ກ້ວຍ ໝູຢາກກິນ. ຫຍັບເຂົ້າມາພີ້ໜ້ອຍໜຶ່ງແດ່. ຫຍັບມານີ້. ໂອ້ ບໍ່ໄດ້ເຫັນດົນ. ໂດຍ. ທອດກ້ວຍສາບນະບໍ່? ໂດຍ. ເຮັດກິນເອງຫຼືເຮັດຂາຍ? ເຮັດກິນເອງ. ໂອເຄ ອ້າຍຊື້ຂອງກິນມາຝາກ ຊື້ໄກ່ເດີ. ຂອບໃຈເດີ. ຢູ່ກັບໃຜເທິງເຮືອນ? ໝູ່. ຢູ່ກັບໝູ່. ໂດຍ. ໂອເຄ ແລ້ວຈະດຶງໝູ່ເຂົ້າຄລິບນຳເລີຍເນາະ. ໂດຍ ໂດຍ. ລາວເຄີຍເຂົ້າຄລິບແລ້ວບໍ່ ຫຼືຍັງ? ບໍ່ເຄີຍ. ຊື່ນ້ອງຫຍັງໝູ່ນະ? ນ້ອງໄທກັບນ້ອງໄກ່. ໂອ້ ສອງຄົນພຸ້ນ. ໂດຍ. ຊິລົງມາຢູ່ພີ້ບໍ່ ຫຼືຊິຂຶ້ນໄປເທິງເຮືອນ? ຂຶ້ນທອດກ້ວຍ. ໃຫ້ອ້າຍຂຶ້ນໄປນຳກໍໄດ້ບໍ່? ໄດ້. ໂອ້ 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 ໄປ ໄປ ໄປ. ໂອ້ ທອດແດດຮ້ອນໆນີ້ພໍແຮງແລ້ວ. ຊິໄດ້ຂຶ້ນໄປເຮືອນເພິ່ນແລ້ວທ່ານຜູ້ຊົມ. ແລ້ວ ແລ້ວທອດນັ້ນນະ? ຍັງໜ້ອຍດຽວ. ຍັງໜ້ອຍດຽວ. ໂດຍ ແລ້ວໜຶ້ງເຂົ້າ ຍັງໜ້ອຍກ່ອນທອດ. ໜຶ້ງເຂົ້າອີກບາດນີ້ເນາະ. ໂດຍ. ເຂົ້າເບິດແລ້ວ. ໜຶ້ງເຂົ້າແລ້ວເລີຍ ໜຶ້ງເຂົ້າແລ້ວເຮັດກິນເນາະ. ເຮັດກິນບໍ່ຄ່ອຍເປັນປານໃດ. ເພິ່ນເຮັດກິນບໍ່ຄ່ອຍເປັນເດ້ ນ້ອງຈັນເພິ່ນນີ້ທ່ານຜູ້ຊົມ. ຄັນແກງໜໍ່ໄມ້ນະພໍໄດ້ຢູ່. ເອົາ ແກງໜໍ່ໄມ້ກໍເຮັດກິນກໍຄືກັນນະລາວວ່າ. ອັນນີ້ບໍ່ເຄີຍເຮັດກິນ ເລື່ອງໄກ່ໆນີ້ຢ້ານເຮັດກິນບໍ່ເປັນ ຢ້ານຄາວ. ໂອ້ ຢ້ານເຂົາກໍກິນ. ຄັນໜໍ່ໄມ້ແລ້ວມັນບໍ່ຄາວເນາະ. ໂດຍ. ຄັນພວກສັດພວກນີ້ແລ້ວຢ້ານມັນຄາວ ເຮັດບໍ່ເປັນ ບໍ່ຖືກຈັງຫວະມັນເນາະ. ໂດຍ. ເຮົາຄືບໍ່ລອງຮຽນເຮັດເບິ່ງຊະ ເຮັດຢູ່ເຮັດກິນ. ຮຽນຢູ່. ແນວອື່ນເຮັດໄດ້ໝົດ ແຕ່ເຮັດກິນບໍ່ເປັນເນາະ. ໂດຍ. ສະແດງວ່າຢູ່ໃນເຮືອນນີ້ມີແຕ່ແມ່ແລະເຂົ້າຫ້ອງຄົວເນາະ. ໂດຍ. ຄວນເຮັດກິນໃຫ້ເປັນ ໃຫ້ມັນຄົບເຄື່ອງ. ໂດຍ. ສວຍພ້ອມ ມັນຕ້ອງຂະຫຍັນ ແລ້ວກໍຕ້ອງເຮັດກິນເກັ່ງພ້ອມນະ. ໂດຍ. ສາວລາວເຮົາຕ້ອງໄດ້ແບບນີ້. ຕ້ອງຮຽນ ມື້ໜ້າແລ້ວຄ່ອຍເຂົ້ານຳແມ່ຫັ້ນແຫຼະ. ເຮົາຮຽນ ເຮົາເບິ່ງລາວເຮັດ ບັດນີ້ກໍເປັນເອງ. ມື້ໜ້າໂຕກັບໄປສ້າງຄອບຄົວ ໂຕກໍເຮັດກິນເປັນເລີຍ ທຸກຢ່າງເລີຍ. ເຮັດກິນໄປໝົດ ເຮັດກິນໄປມົວແຫຼະ. ໄປໃໝ່ໆ ແມ່ຍ່າວ່າແມ່ນຫຍັງອັນນີ້ເນາະ ຂະມັງເນາະ. ເຜັດ. ທັງເຜັດທັງຈາງບໍ່? ແມ່ນ. ບາງເທື່ອກໍເຄັມ. ເຮົາຕ້ອງຮຽນເຮັດ ຮຽນນັ້ນແລ້ວມັນຈຶ່ງເປັນ. ຄົນໜຶ້ງເຂົ້າ ໜຶ້ງເຂົ້າຫຼາຍບໍ່ລະ? ຫຼາຍຢູ່. ຈັກຄົນກິນເກາະ? ຫົກຄົນ. ຫົກຄົນກິນ ກໍບໍ່ພໍເປືອງດອກເນາະ. ໂດຍ. ຫົກຄົນກິນ. ນ້ອງເພິ່ນນີ້ບໍ່ໄດ້ເຮັດໄຮ່ເລີຍເນາະ ປູກມັນຢ່າງດຽວ. ໂດຍ. ຈັກຫຍັງຈັກສວນກໍ? ສວນມັນ ຍັງສອງ ສອງສວນນີ້ຍັງບໍ່ໄດ້ຕອງເລີຍເນາະ ຍັງບໍ່ໄດ້ລົກ. ໂດຍ ມີແຕ່ໜ້ອຍດຽວ ໄດ້ຫຼາຍນະ. ເຮັດບໍ່ໄດ້ກວ້າງເນາະລະເນາະ. ໂດຍ. ຖ້າລາຄາມັນຂຶ້ນກ່ອນບໍ່ຈັ່ງລົກ? ບໍ່ຮູ້ຄືກັນ ຂຶ້ນບໍ່ຂຶ້ນກໍລົກແຫຼະ. ຫຼືປູກໃໝ່ອີກ. ແມ່ນລະ. ຈັ່ງໃຫ້ຂຶ້ນກໍບໍ່ຂຶ້ນດອກ. ບໍ່ຂຶ້ນແລ້ວ ປີນີ້ໄດ້ສ່ຳນີ້ລະ. ແຮ່ງຊິລົງກວ່າເກົ່າອີກ. ໄດ້ສ່ຳນີ້ແລ້ວປີນີ້. ໃນຫ້ອງຄົວນ້ອງຈັນເພິ່ນເດ້ທ່ານຜູ້ຊົມ ມີທັງໜໍ່ໄມ້ດອງພ້ອມ. ອັນນີ້ເຮົາເຮັດຫຍັງບໍ່ນີ້ ຄືໝາກໝີ່ບໍ່? ໂດຍ ໝາກໝີ່. ເຮັດກິນບໍ່ ຫຼືວ່າມາກິນສົ້ມຊື່ ໆ? ເຮັດກິນ ຕົ້ມເອົາ. ໂອ້ ອັນຕົ້ມໝາກໝີ່ນີ້ເປັນເນາະ? ເປັນ ຕົ້ມແກງເປັນຢູ່. ເອີ ບໍ່ເປັນແຕ່ຂອງຄາວເນາະ. ແມ່ນ. ຄັນຊື້ປາມາໃຫ້ເຮັດກິນກໍບໍ່ໄດ້ຊ້ຳບໍ່? ມັນແຮ່ງໜັກຕົວນັ້ນນະ. ເອື້ອຍເຈົ້າວ່າຊື້ປາມາໃຫ້ນ້ອງຈັນຫັ້ນ. ໂອ້ ໂອ້ ເປັນຕາກິນແລ້ວ. ອ້າຍວ່າລາວຊິໄດ້ບໍ່ ປາຍັງຕິ່ງໆ ຍັງສົດໆຫັ້ນນະ. ໄກ່ໄຂ່ໃນເຂົ້າຄົວວ່າໃຫ້ລະ ຄິດວ່າຫາແນວງ່າຍໆກ່ອນວ່າ ນີ້ຄົວໄກ່ເພິ່ນກໍຍັງບໍ່ເປັນເດ້ທ່ານຜູ້ຊົມ ເຮັດກິນກໍ ປາເປັນໆແຮງແລ້ວແລ້ວລາວ. ເຂົ້າເລີ່ມມາແລ້ວ ໃກ້ຊິສຸກແລ້ວ. ພຸ້ນນະ ໂອ້ ໄວແທ້ເນາະ ຄຸນປ້າ ຢ່າງກັບກັງຟູເນາະ ສະບັດ. ຫອມກຸ່ນໆເດ້ເນາະ ຊ່ວຍເຂົ້າແລ້ວ. ຊຸມເພິ່ນນີ້ມັກໜຶ້ງເຂົ້າຕາເວັນເນາະ. ອ້າຍໄປອັນແຖວຊົນນະບົດນີ້ 2 ໂມງກໍໜຶ້ງເຂົ້າແລ້ວບາງຄົນ. ເຂົ້າເບິດ. ບາງເທື່ອກໍເຮືອນບາງຄົນບໍ່ມີໄຟແລ້ວ ໜຶ້ງເຂົ້າຕາເວັນ ກິນເຂົ້າຕາເວັນເນາະ ບໍ່ມີໄຟຟ້າເດ້. ອ້າຍນີ້ 5 ໂມງເດ້ໜຶ້ງເຂົ້າເດ້ 4-5 ໂມງພຸ້ນລະຈະໄດ້ໜຶ້ງ. ເວລາເຮົາກິນເຂົ້າແລງມັນຈັ່ງອຸ່ນໆເດ້. ຮຽບຮ້ອຍ ໜຶ້ງເຂົ້າ ຊ່ວຍເຂົ້າ. ມອດບໍ່ໄຟ ຫຼືບໍ່ໄດ້ມອດ? ບໍ່. ໄປໃສຕໍ່ບາດນີ້? ໄປຕັກນ້ຳ ໄປຕັກນ້ຳກິນເນາະ. ໂດຍ. ບັນຍາກາດໝູ່ບ້ານລອບໆ ທ່ານຜູ້ຊົມ ດຽວເຮົາໃຫ້ເບິ່ງ. ໂອ້ ໂອ້ ນ້ຳ ອໍ ໂຕເລິກອີ່ຫຼີ. ຢ່ອນເຊືອກລົງໄປເອົາເນາະ. ຄຸເຮົາເອງເດ້ເນາະ ຄຸທີ່ເຮົາເອົາມາຫັ້ນເນາະ. ໂດຍ. ຢ້ານວ່າມີຄຸລວມຢູ່ນີ້ແຫຼະນະ ຄິດວ່າ. ສຽວ. ຕັກບໍ່ເປັນດອກອັນນີ້. ເອົາມາລ້າງກ່ອນ. ປົກກະຕິຕັກມື້ລະຈັກຫາບນ້ຳກິນ? ສອງ. ມື້ລະສອງ. ສາມເທື່ອ. ອໍ ຕັກດຸຢູ່ຊັ້ນເນາະ. ໂດຍ. ເວົ້າງ່າຍວ່າເຮົາກິນໝົດແລ້ວມາຕັກ. ໂດຍ. ມາຫາບເອົາ. ຍາມແດດເປືອງ. ຍາມແດດນີ້ແນ່ນອນແຫຼະ. ເປັນໃດບັດນີ້? ເສື້ອບໍ່ຄ່ອຍຮອດປານໃດ. ໂອ້ ຍັງເອົາຄັກເດ້ ຜຸຫຼຸດແລ້ວ ຈົບສິ້ນເລີຍ. ປະມານ 30 ແມັດ ທ່ານຜູ້ຊົມ. ໄດ້ຈຸ່ມຕົງນີ້ເດ້ເນາະ ສະບາຍເລີຍ. ແມ່ນ ສະບາຍ. ວ່າມັນເວົ້າເລື່ອງຮັກສາແລະຂອງໃຜຂອງລາວ. ລົດຊາດເປັນໃດນ້ຳນີ້ ຈາງບໍ່ ຫຼືວ່າພໍດີ? ແຊບ. ແຊບບໍ່? ໂດຍ ດຽວເຮົາກິນຕະຫຼອດກໍແຊບ. ເຮົາເຄີຍກິນຢູ່ນີ້ ມັນລື່ນເດ້ ຊິນເຄີຍແລ້ວ. ແມ່ນ ກິນປະຈຳ. ຕອນຂຸດນີ້ຂຸດລວມກັນບໍ່? ບໍ່ ມີແຕ່ເຮືອນເຂົາເຈົ້ານີ້ຂຸດ. ໂອ້ ສະແດງວ່າເຮົາມາກິນນຳເພິ່ນຕິນີ້? ແມ່ນ. ໂອ້ ເພິ່ນກໍໃຈກວ້າງເນາະ. ແມ່ນ. ຖືວ່າໃຫ້ຊາວບ້ານໄດ້ໃຊ້ ຈັກຫຼັງຄາເຮືອນແຖວນີ້ແມ່ນກິນນຳເພິ່ນໝົດບໍ່? ແມ່ນ ກິນນຳໝົດ. ໂອ້ ຖືວ່າລາວກໍໃຈກວ້າງເຕີບ ລາວເຈາະຜູ້ດຽວລາວເດ້. ໄປ ນີ້ເຈົ້າຂອງເຮືອນ ເຈົ້າຂອງນ້ຳສ້າງ ທ່ານຜູ້ຊົມ ບໍ່ເນາະ ເຈົ້າຂອງບໍ່ ເພິ່ນເຈາະຜູ້ດຽວເພິ່ນເອງ ເພິ່ນຂຸດຜູ້ດຽວເພິ່ນເອງ. ລາວຈ້າງຄົນມາຂຸດ ສະໄໝກ່ອນຈ້າງຄົນມາຂຸດ? ບໍ່. ຮະ? ຂຸດເອງ. ຂຸດເອງບໍ່? ແມ່ນ. ໂອ້ ເກັ່ງແລ້ວຫຼານ. ເຈົ້າມາຊ່ວຍ ລາວເປັນອັນພະເຢຊູເດ້. ໂອ້ ເຂົາພະເຢຊູ ເຂົາຄຣິສຕຽນ. ແມ່ນ. ນັບຖືສາສະໜາຄຣິສຕຽນ ທີມງານອ້າຍນ້ອງເຂົາເຈົ້າມາຂຸດຊ່ອຍ. ໂດຍ. ນີ້ນ້ຳກິນ ທ່ານຜູ້ຊົມ ທີ່ນ້ອງເພິ່ນຕັກ ນ້ຳໃຊ້ນີ້ແມ່ນເຈາະບາດານແລ້ວເນາະ. ໂດຍ. ເຈາະແພງບໍ່ແຕ່ກ່ອນ? ບໍ່ ຂຸດເອງຄືກັນ. ໂອ້ ຂຸດເອງຄືກັນ. ໂດຍ. ເອົາເບິ່ງນີ້ກະຕໍນ ໂອ້ ຂ້າມຫົວຄອນເນາະ ບໍ່ຍອມຫຼີກ. ສະມາຊິກຫຼາຍ. ອັນນີ້ເພິ່ນເວົ້າເລື່ອງຫຼານນ້ອຍໄປຮຽນ ທ່ານຜູ້ຊົມ ແຂນຂະລຸຍລົ້ມ. ຕັກນ້ຳແລ້ວ ເຮັດຫຍັງບາດນີ້? ຫົດຜັກ ທ່ານຜູ້ຊົມ. ປໍໂຕ ມາຈອບບາດນີ້ ສວນຜັກລາວຂຽວງາມອຸ້ມທຸ່ມແລ້ວ ສາລີເຂົ້າໂພດ. ມັນມາຍາມຕອນອັນນັ້ນນະ ຕອນໝາກແຕງຍັງບັກຫຼາຍໆນີ້ດົກ. ໂອ້ ຕອນຊ່ວງນັ້ນໃດ? ແມ່ນ. ຊ່ວງນັ້ນກຳລັງຫົດເນາະ. ແມ່ນ. ບັດຫຼັງຫັ້ນອ້າຍບໍ່ໄດ້ມາເລີຍ. ແມ່ນ. ໂອ້ຍ ຖົ່ວແຮ່. ດົກເອົາແທ້ເອົາຫວານ. ໂອ້ຍ ຄັນແມ່ນມາຊ່ວງນັ້ນໄດ້ກິນໝາກແຕງແລ້ວເນາະ ອ້າຍກະເນາະ. ແມ່ນ. ຖົ່ວແຮ່ກະເຫຼືອແຕ່ອັນເລັກໆນ້ອຍໆ. ແມ່ນ. ພີ່ນ້ອງກໍມາເອົາກິນບັກຫຼາຍໆ. ອັນນີ້ຫົດແນວໃດ? ອັນນີ້ສີດເອົາເລີຍບໍ່ ຫຼືວ່າໃສ່ບົວ? ສີດເອົາ. ສີດເອົາເນາະ. ອັນນີ້ເປັ່ງເອົານ້ຳກ່ອນ. ປູກໝາກເຜັດພ້ອມເດ້ທ່ານຜູ້ຊົມ. ນີ້ຕົ້ນໝາກພິກ ໂອ້ ຂຽວງາມ. ຕົ້ນໝາກຫຍັງອັນນີ້? ຕົ້ນໝາກຂຽວ. ລາວປູກໄດ້ເນາະ. ສວນສ່ຳນີ້ພໍດີງາມ ສວນນີ້ບໍ່ຕ້ອງໃຫຍ່ຫຼາຍ. ມີຢາ ມີຕົ້ນເຂົ້າໂພດ ຕົ້ນພິກ ບັກສາລີບ້ານເຮົາຫັ້ນລະ. ຜັກບົວ ຜັກຫອມ ມີໝົດ. ເປັນຈັ່ງໃດ? ຈັກເພິ່ນຊິເອົາແຖວໃດ. ມາທາງໃດ? ໄປທາງພຸ້ນຫຼືມາທາງພີ້? ແມ່ນ ໄປທາງພຸ້ນເລີຍ. ເອົາ ມາປູກຜັກ ບາດນີ້ເຮົາບໍ່ໄດ້ລົງໄປຊື້ເຂົາເນາະ. ໂດຍ. ຕົ້ນພິກຕົ້ນນີ້ ມັນບໍ່ໄດ້ພັບຕິ. ແມ່ນເບິດແລ້ວນີ້ ຕົ້ນເຂົ້າໂພດຂອງນ້ອງລາວ. ຄັນແນ່ສະບາຍເນາະ ມີນ້ຳຮອດເດ້ ນ້ຳ ໂດຍ ເຮົາມີນ້ຳສ້າງເລີຍທ່ານຜູ້ຊົມ ແຕ່ວ່າເພິ່ນເອົານັ້ນລົງ ເອົາໄດລົງ ຂຸດນ້ຳ. ທາງພຸ້ນບໍ່ ສວນມັນ? ໂດຍ ສວນມັນ. ໄດ້ບໍ່ເຮັກຕາໜຶ່ງ? ບໍ່ຮອດ. ອັນນັ້ນຫຼາຍໆນະ ສວນນາບາ ປະມານເຄິ່ງເຮັກຕາເນາະ. ໂດຍ. ຂາຍຈັກໄດ້ບໍ່ຫາລະ ມັນຈະຮອດຫຼືບໍ່ປີນີ້? ເອີ ໄລ່ໂລລະ ໂລລະພັນມາແລ້ວ. ແມ່ນ ແຕ່ປີຫຼັງໆນີ້ໄດ້ 5 ລ້ານ ຂາຍມື້ນີ້. ເອີ ປີກ່ອນໄດ້ 5 ລ້ານ. ແມ່ນ. ປີນີ້ບໍ່ຮອດແລ້ວ ຄຳວ່າຊັ້ນ. ບໍ່ຮອດ. ຄັນວ່າປີກາຍໄດ້ 5 ລ້ານ ປີກາຍນີ້ໂລພັນ ສອງພັນພຸ້ນເນາະ. ໂດຍ ຢ່າງຂີ້ລ້າຍກໍພັນ 1,800 1,900. ອັນນັ້ນຂີ້ລ້າຍຕາຍເບິດ. ແຕ່ປີນີ້ງາມໆຢູ່ ແຕ່ເສຍດາຍມັນອັນນັ້ນບໍ່ຂຶ້ນເລີຍ. ປີກາຍນີ້ຂີ້ລ້າຍຍັງໄດ້ 4-5 ລ້ານເພິ່ນວ່າ ປະມານ 8-9,000 ບາດລາວໄດ້ປີກາຍນີ້. ປີນີ້ບໍ່ໄດ້ດອກປີນີ້ ເພາະວ່າໂລລະພັນ ຈັກທຽບໃສ່ເງິນບາດເທົ່າໃດບຸ ໂລລະພັນ ບາດກວ່າໆໄປ ປະມານນັ້ນແຫຼະ ບໍ່ຮອດ 2 ບາດ ບາດຈຸດສະຕາງນີ້ແຫຼະ. ຢູ່ເມືອງນອງແຮງໂລ 800 ໂລ 900 800 ແຮງໂລ. ລຳບາກໄດ໋ຄົນເຮັດມັນປີນີ້. ມື້ອື່ນກໍໄປສອນຄືເກົ່າເນາະ? ໂດຍ ໄປສອນ ແຕ່ເຊົ້າ. ມື້ອື່ນຄາວຽກ. ໂອ້ ມື້ອື່ນຄາວຽກ. ໂດຍ. ໄປດອງ. ໂດຍ. ໂອ້ ບໍ່ໄດ້ໄປຖ່າຍຕອນໄປດອງເນາະ ຊິໄດ້ເຫັນຕອນງາມໆ ແຕ່ງຕົວງາມໆ. ຕຳຫົດ ຕຳຫົດກໍນ້ຳໝົດ ທ່ານຜູ້ຊົມເອີຍ ນ້ຳໝົດແລ້ວ. ໃຫ້ນ້ອງເພິ່ນເອົາໄອ້ບົວມາຫົດລະ ໝົດນ້ຳໃນແທັງລະ. ນ້ຳເພິ່ນກໍປະມານ 1,000 ລິດ ແທັງນ້ຳຂອງລາວປະມານ 1,000 ລິດ ພໍດີລະ. ແລງໆ ພໍດີ ບ່າວຈ່ອຍກໍຊິໄດ້ກັບເລີຍທ່ານຜູ້ຊົມ. ກໍຂອບໃຈສຳລັບການຕິດຕາມຮັບຊົມທຸກໆທ່ານເດີ. ຊິໄດ້ກັບລະນ້ອງຈັນເດີ ກໍຂອບໃຈເດີ. ພົບກັນໃໝ່ໃນ EP ໜ້າທ່ານຜູ້ຊົມ. ສຳລັບ EP ນີ້ສະບາຍດີ. ນ້ອງຈັນສະບາຍດີ FC ກ່ອນ. ສະບາຍດີເດີ. ມື້ໜ້າຈັ່ງມາຢາມອີກ. ໂດຍ. ໄປປິດນ້ຳບໍ່ບັດນີ້ ເຮັດໃດ? ແທັງນ້ຳລາວໝົດເລີຍພຸ້ນ ແທັງນ້ຳ.